ເດ້. ນັກຮຽນຈົບ ມ.7 ມາເສັງເຂົ້າ ມຊ ຄູຟີຊິກສາດສູນຄົນ ກຸ່ມປະລິນຍາຕີ, ຄູເຄມີສາດກະສູນຄົນ, ຄູຄະນິດສາດກະສູນຄົນ, ມີແຕ່ຄູຊີວະສາດໜຶ່ງຄົນ. ການນັ້ນກະມີໜຶ່ງ ມີສອງ ມີສາມ ມີສີ່ ທີ່ຫຼາຍກວ່າໝູ່ກໍຄືການພັດທະນາໂປຣແກຣມຄອມພິວເຕີ ແລະກະເທັກໂນໂລຊີຂໍ້ມູນຂ່າວສານ, ວິສະວະກຳໄຟຟ້າ, ຂົວທາງ. ສ່ວນຫຼາຍຈະເປັນຄອມພິວເຕີຫຼາຍກວ່າ, ເນັ້ນໄປຂໍ້ມູນຂ່າວສານ, ການສຶກສາຮຽນຮູ້ຄອມພິວເຕີ ໄປທາງນີ້ຫຼາຍກວ່າ. ເອົາ ຮຽນຈົບໄປເນາະ ໄປເປັນຄູວ່າຊັ້ນ 3 ປີ 4 ປີ ເປັນສັນຍາຈ້າງ. ຈົບໄປແລ້ວມັນບໍ່ມີບ່ອນເຮັດວຽກ ເຂົາກໍບໍ່ຢາກຮຽນ. ອັນໃດທີ່ຫາຍາກ ວຽກຍາກຫັ້ນນະ, ອັນໃດທີ່ຫາວຽກງ່າຍ ເຂົາກໍຢາກຮຽນ. ຕາມດີເງິນເດືອນມັນໜ້ອຍ, ເງິນເດືອນ 2 ລ້ານ 3 ລ້ານ ມັນບໍ່ກຸ້ມກິນພີ່ນ້ອງເອີຍ. ທຸກມື້ນີ້ນະ ຮຽນຈົບ ມ.7 ກໍບໍ່ໄປຮຽນຕໍ່ ໂອ້ນ ໄປຫາເຮັດວຽກຢູ່ໄທ ອ່ານໄດ້ຂຽນເປັນ ແລ້ວກໍແລ້ວ. ຈົບ ມ.7 ກໍຖືວ່າອ່ານໄດ້ຂຽນເປັນ ມີຄວາມຮູ້ແລ້ວ. ສຶກສາເອົາ ບັດນັ້ນນະ ການສຶກສາ ການຮຽນຮູ້ຈາກອິນເຕີເນັດ ຮຽນຢູທູບ ກູໂກ້ ສຶກສາເອົາ ເບິ່ງຢູທູບ ອັນນ່າ ຕິກຕັອກ ກູໂກ້ ທາງອິນເຕີເນັດ ສຶກສາຄົ້ນຄວ້າຫາ ມັນມີຫຼາຍ ສຸເຈົ້າ ຄວາມຮູ້ຫັ້ນນະ. ສຶກສາຈາກອອນລາຍນີ້ນະ ດີຫຼາຍ. ເອົາມາປະຍຸກໃຊ້ ມາພັດທະນາການຫາເງິນຫາຄຳ. ແຕ່ສ່ວນຫຼາຍເຂົາມັກໄປຮຽນທາງດ້ານຄອມພິວເຕີ. ເຂົາຮຽນຈົບ ມ.7 ເຂົາບໍ່ຢາກໄປຮຽນແລ້ວ ລຳບາກພໍ່ລຳບາກແມ່ ມັນຍາກ ຫາເງິນສົ່ງລູກຮຽນທຸກມື້ນີ້ ມັນບໍ່ຄືແຕ່ກີ້ແລ້ວ. ແຕ່ກີ້ໂຮງຮຽນ ມຊ ນະ ໄດ້ຍາດກັນເຂົ້າ. ດຽວນີ້ແມ ເກຣດສະເລ່ຍກໍຍັງບໍ່ໄດ້ຕາມເປົ້າໝາຍແຫຼະ. ຄູກໍໜ້ອຍ ນັກຮຽນສຶກສາກໍມີໜ້ອຍ. ແຕ່ບ່າວມຸກບາຄິດວ່າ ຖ້າເຮົາມີໂອກາດ ມີເງື່ອນໄຂ ກໍຢາກໃຫ້ຮຽນ ມີໃບປະລິນຍາຄອບຄອງໄວ້ ກໍຖືວ່າດີ. ແຕ່ບໍ່ມີເງື່ອນໄຂຊິຮຽນຕໍ່ ກໍບໍ່ເປັນຫຍັງ. ເຮົາກໍໄປສຶກສາຮຽນຮູ້ເພີ່ມເຕີມຈາກໂລກໂຊຊຽວທາງອອນລາຍກໍໄດ້ຄືກັນ. ບາງຄົນຮຽນຈົບສູງໆ ກໍບໍ່ໄດ້ວ່າຊິເຮັດວຽກດີໆ ແລະ ລວຍ. ຄົນຈົບ ປ.4 ປ.5 ກໍຍັງມີໂອກາດລວຍໄດ້. ມັນຂຶ້ນກັບວິທີການຫາເງິນ ແລະ ຄວາມສະຫຼາດ ຄວາມຮູ້ຄວາມສາມາດຂອງໃຜມັນ ເລື່ອງການຫາເງິນເດີ. ຄົນມີຄວາມຮູ້ແຕ່ຂາດຄວາມສາມາດ ຄວາມສະຫຼາດນີ້ກໍບໍ່ໄດ້ໃດ. ຄົນບໍ່ມີຄວາມຮູ້ ບໍ່ມີການສຶກສາສູງ ແຕ່ມີຄວາມຄິດໄອເດຍສະຫຼາດ ມັນກໍຫາເງິນໄດ້ງ່າຍ. ແມ່ນບໍ່? ຈັ່ງຊີ້ແຫຼະ ບ້ານເມືອງເຮົາຍຸກນີ້ນະ ມັນບໍ່ຄືແຕ່ກີ້ເລີຍໃດ. ນັບມື້ນັບຢູ່ຍາກ. ການສຶກສາກໍບໍ່ມີໃຜຢາກໄປຮ່ຳໄປຮຽນ. ອ້າວ ຮຽນໄປກໍຫາເຮັດວຽກເງິນເດືອນນ້ອຍໆ ໃຜຊິໄປເຮັດ? ໄປຫາເຮັດວຽກນຳເອກະຊົນ ໄປຫາສົ່ງເຄື່ອງ ແລ່ນຟູດແພນດອກແພນດ້າ ເຂົາຍັງໄດ້ເງິນເດືອນຮອດ 10 ປາຍລ້ານກໍມີບາງຄົນນະ. ອັນນີ້ເວົ້າຄວາມຈິງ ອັນນີ້ນະ. ບາງຄົນໄປແລ່ນ 7-8 ລ້ານນີ້ນະ ເຫັນບໍ່? ມັນມີລົດຈັກແລ້ວກໍໄປສະໝັກຟູດແພນດ້າຫັ້ນ ແລ່ນຫາເງິນ 2-3 ປີກໍໄດ້ເງິນຫຼາຍແລ້ວເດ້. ກໍໄປຕັ້ງຕົນຕັ້ງໂຕ ເຮັດໃຫ້ແມ່ນເສດຖະກິດຄອບຄົວເນາະ ໄປປູກຝັງລ້ຽງສັດ ເກີດເສດຖະກິດພໍພຽງ ໃຊ້ຊີວິດແບບນັ້ນໄດ້ຄືກັນເດ້ພີ່ນ້ອງ. ປູກຝັງລ້ຽງສັດນີ້ ປູກຫຼາຍ ມີຫຼາຍ ຂາຍຫຼາຍ. ປູກຢູ່ປູກກິນ ຫຼຸດຜ່ອນການໃຊ້ຈ່າຍອອກຕະຫຼາດ. ປູກຫຼາຍກໍກາຍເປັນສິນຄ້າ ເຫຼືອກິນກໍເອົາໄປຂາຍ. ປູກຜັກນີ້ ປູກໝາກເຜັດ ປູກໝາກເຂືອ ປູກເກືອ ປູກແປ້ງນົວ. ໂອ້ ແປ້ງນົວກັບເກືອນີ້ປູກບໍ່ໄດ້. ປູກອັນໃດທີ່ເຮົາໃຊ້ຢູ່ໃຊ້ກິນປະຈຳ ໝາກເຜັດ ໝາກຫອມບໍ ໝາກແຕງບໍ. ຕັ້ງໃຈປູກ ຄັນດຸໝັ່ນແລ້ວແມ່ນມີດິນແລ້ວແມ່ນຫຼາຍພັນ ຫຼາຍພັນ ເປັນໝື່ນກໍມີ. ດຽວນີ້ຈ້າງເຂົາ ແຕ່ກີ້ນະ ດຽວນີ້ຈັ່ງໃດ ຈ້າງໄປຮຽນ ເຂົາກໍຍັງບໍ່ໄປຮຽນຊ້ຳ ບາງຄົນຫັ້ນນະ. ໃຫ້ຮຽນຟຣີ ເຂົາກໍບໍ່ຮຽນນະ ແມ່ນບໍ່? ເຂົາໄປຫາເງິນດີກວ່າ. ພໍ່ແມ່ເຂົາບໍ່ມີຄວາມສາມາດສົ່ງລູກຮຽນແລ້ວ. ບາງຄົນ ບາງຄອບຄົວຢູ່ບ້ານນອກບ້ານນາ ຊິຂາຍຄວາຍ ຊິຂາຍງົວ ຂາຍດິນ ສົ່ງລູກຮຽນຈົບໄປ ແລ້ວກໍເປັນສັນຍາຈ້າງເງິນເດືອນ 2-3 ລ້ານກີບ ມັນຊິໄປໄຫວຫວາພີ່ນ້ອງ? ໄປຫາເຮັດວຽກຊິບໍ່ດີກວ່າຫວາ? ຫາເຮັດວຽກຫາເງິນໄດ້ມາ ໄດ້ເງິນຫຼາຍໆມາ ກໍມາເຮັດທຸລະກິດ ມາພັດທະນາສົ່ງເສີມກະສິກຳ ການກະເສດ ຄອບຄົວຕົວເອງ ຊິບໍ່ດີກວ່າບໍ່? ເນາະ.